ອັນນີ້ມາໃຫ້ນີ້. ເອົາ ຂອບໃຈ ຂອບໃຈ. ຈັກຄົນນີ້ຊ່າງ? ສະບາຍດີ ປະມານວ່າຫ້າ. ເອົາ ພໍດີ ຂອບໃຈ ຂອບໃຈ. ພໍດີຄົນລະອັນເລີຍ. ຂອບໃຈ ຂອບໃຈ ຂອບໃຈເດີ. ໂດຍ ໂດຍ. ຊື່ແນວໃດເນາະ? ເບົາໂກ. ເບົາໂກເນາະ. ໂດຍ ໂດຍ. ໄມ້ 48 ແຕ່ວ່າແບ່ງກັນເລີຍ. ແຕ່ວ່າສັງກະສີນີ້ ຕາມໄດ້ຍິນທີ່ເຮົາໂທຫາເບົາເຈັບເມື່ອກີ້ເນາະ ພີ່ນ້ອງເນາະ ແມ່ນວ່າເບົາເຈັບເພິ່ນຊິເໝົາລວມເລີຍ ສັງກະສີຂອງເພິ່ນ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ຂອງເພິ່ນ. ແມ່ນ ທາງຜູ້ໃຫຍ່ ທາງເບົາເຈັບເພິ່ນ ພີ່ນ້ອງເອີຍເນາະ. ທີ່ເຫຼືອ ໄມ້ແປ້ນປູນີ້ມີແລ້ວເນາະ ເພາະວ່າເຮົາຖາມແມ່ເພິ່ນມາເມື່ອກີ້ເນາະ ພີ່ນ້ອງເນາະ ເພາະວ່າໄມ້ແປ້ນປູນີ້ໜ້າຈະພໍແລ້ວ ຍັງໄມ້ແປ້ນແອ້ມນີ້ ໄມ້ແປ້ນແອ້ມນີ້. ຮັລໂຫຼ. ອັນນັ້ນເອົາໄມ້ 48 25 ໂຕ. ໂຕ 80 ບໍ່? ໂຕ 80 ບໍ່? ແມ່ນ ໂຕ 80 ບໍ່? 25 ໂຕ ຖືກຢູ່ 2 ລ້ານເນາະ. ເອົາ 25 ໂຕ. ເອົາ 25 ໂຕ ເພາະວ່າເງິນມັນມີແຕ່ສ່ຳນັ້ນນະ ມີງົບສ່ຳນັ້ນ. ເອົາຕາມງົບອ້າຍ. ໂອເຄ ມາສົ່ງມື້ນີ້ເລີຍໄດ້ບໍ່? ໄດ້ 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 ຊິລຸກໄປຕອນນີ້ແຫຼະ. ໂດຍ ໂດຍ ໂດຍ. ເພິ່ນຮູ້ຕິ ມາຍ່າງ ມາຍ່າງ. ເພິ່ນຮູ້ຕິໝ່ອງຈະຢູ່ຫັ້ນ. ຮູ້ເດ້ ມາສົ່ງ. ໂອເຄ ໂອເຄ. ມາຍ່າງເດີ. ນີ້ເງິນຂອງຜູ້ໃຫຍ່ເນາະ ພີ່ນ້ອງເນາະ ເພິ່ນໄດ້ໃຫ້ເບົາໂກມາຊື້ສັງກະສີ ແຕ່ວ່າສັງກະສີຫັ້ນເປັນຂອງທາງເບົາເຈັບແລ້ວ ພີ່ນ້ອງເນາະ. ມື້ນີ້ທາງເບົາໂກກໍມາຊື້ໄມ້ 48 ເນາະ ໂຕໜຶ່ງ 80 ບັດນີ້ກະຖືກ 25 ໂຕ ພີ່ນ້ອງເນາະ. ແລ້ວກະຊິມອບເງິນຈຳນວນນີ້ໃຫ້ນ້ອງນ້ອຍ ແລ້ວກະມອບໃຫ້ຊ່າງເພິ່ນເນາະ ພີ່ນ້ອງເນາະ. ເອົາ ແລ້ວກະມອບໃຫ້ຊ່າງເພິ່ນຕໍ່ບັດນີ້ນີ້ 2 ລ້ານ ພີ່ນ້ອງເອີຍ. ໃຫ້ລາວນັບເລີຍ. ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ບ້ານສາວນ້ອຍ ພີ່ນ້ອງເອີຍ. ມາຕໍ່ຈາກດັກຈຶງ ພີ່ນ້ອງເນາະ. ເອົາຖືໃຫ້ບ່າວຊາຍຖືໃຫ້ ພີ່ນ້ອງເອີຍ. ຕໍ່ຈາກດັກຈຶງເນາະ ພີ່ນ້ອງເນາະ ມື້ວານນີ້ ເພດອັນນີ້ມັນຊິນະ ມື້ວານນີ້ໄປດັກຈຶງກັບທີມງານ ພີ່ນ້ອງເອີຍເນາະ ໄປແຈກເສື້ອຜ້ານີ້ແຫຼະ ໜ້າແພນີ້ແຫຼະ ພີ່ນ້ອງເອີຍເນາະ. ມີບ້ານດັກວາຍກັບບ້ານດັກຢາງ ພີ່ນ້ອງເອີຍເນາະ. ແຕ່ວ່າທາງດັກຈຶງນີ້ກະບາງຄຳກະເຂົ້າໃຈພາສານຳ ພີ່ນ້ອງເນາະ ແລ້ວກະບາງຄຳກະບໍ່ເຂົ້າໃຈຄືກັນເນາະ ເພາະວ່າແຕ່ລະບ້ານມັນກະແຕກຕ່າງກັນເນາະ ພີ່ນ້ອງເນາະ ພາສາ. ບາງທີຄືພາສາທາງບ່າວໂກເວົ້າ ເຂົາຊິເຂົ້າໃຈແດ່ໜ້ອຍໜຶ່ງ ແລ້ວກະທາງເຂົາອີກເວົ້າ ບ່າວໂກຊິເຂົ້າໃຈແດ່ໜ້ອຍໜຶ່ງຫັ້ນນະ ເປັນຈັ່ງຊັ້ນ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເນາະ ພີ່ນ້ອງເນາະ. ມື້ນີ້ກະມາມີຂ່າວດີນັ້ນແຫຼະ ພີ່ນ້ອງເອີຍ. ທາງເຮືອນສາວນ້ອຍເພິ່ນເນາະ ກະຜູ້ໃຫຍ່ເພິ່ນຝາກເງິນມານຳ ພີ່ນ້ອງເນາະ ຈາກ USA ພຸ້ນແຫຼະ ຈາກສະຫະລັດພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນໃຫ້ຫາຊື້ສັງກະສີນຳ ພີ່ນ້ອງເນາະ ເພິ່ນໃຫ້ຊື້ສັງກະສີ ແຕ່ວ່າສັງກະສີນັ້ນແມ່ນວ່າບ່າວເຈັບຊິຮັບເໝົາເນາະ ພີ່ນ້ອງເນາະ ເພິ່ນຊິຮັບເໝົາ ແມ່ນວ່າເພິ່ນຊິອອກໃຫ້ ພີ່ນ້ອງເອີຍເນາະ. ແລ້ວກະທີ່ເຫຼືອແມ່ນວ່າກະທາງບ່າວໂກຊິຊ່ອຍເນາະ ພີ່ນ້ອງເນາະ. ບາງທີກະຊິຊື້ໄມ້ຊື້ແປ້ນນີ້ແຫຼະ ພີ່ນ້ອງເອີຍເນາະ ໃຫ້ທາງພໍ່ແມ່ຂອງສາວນ້ອຍເນາະ ພີ່ນ້ອງເນາະ. ມື້ນີ້ກະເຫັນຊ່າງເພິ່ນຍັງເຮັດວຽກ ພີ່ນ້ອງ ດຽວຊິຊື້ແນວດື່ມໃຫ້ເພິ່ນກ່ອນນະ. ມີຢູ່ຕິເນາະ ຢູ່ນີ້ເນາະ. ໄປ ເຮີ້ຍ ນີ້ກະຈົກເງິນຕົວເອງນີ້ແຫຼະ ພີ່ນ້ອງເອີຍເນາະ. ເຊື່ອໃຫ້ເຂົາອີ່ຕົນເຂົາ. ມີແນວດື່ມບໍ່? ເຄື່ອງດື່ມບໍ່? ອໍ ພີ້ ຢູ່ນີ້ ຢູ່ນີ້. ສະປອນເຊີເທົ່າໃດນີ້? ເອັມຮ້ອຍກໍ 10 ບໍ່? ເອັມຮ້ອຍກໍ 10 ສະປອນເຊີກໍ 10 ມີຫ້າຄົນ ເຮັດສ້າງເຂົາເຈົ້າມາຊ່ອຍ. ເຫຼືອແຕ່ 1,000 ກີບໃຫ້ເບົາໂກ 400 ລ້ານ 400 ລ້ານ ຄັນຖືກເລກເດ້ 400 ລ້ານເລີຍ ຖືກເລກຖືກຫວຍ 400 ລ້ານ ສະຕິງໜ້າຈະບໍ່ແມ່ນ ສະຕິງນີ້ 10 ບໍ່? 12 ໂອ້ຍ ມີແຕ່ 11 ເນາະ. ຜູ້ທີ່ 50 ເນາະ ໄດ້ ຂອບໃຈ ຂອບໃຈ ໄປ ໃຫ້ຊ່າງເພິ່ນຊະ ໄປ ຂ້າມ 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 ລໍລົດເດ້. ມາຕັ້ງແຕ່ເທົ່າໃດ 1 ໂມງພຸ້ນເດ້ ມາຕັ້ງແຕ່ 1 ໂມງພີ້ ມາຖ່າຍຄລິບ 3 ໂມງພີ້. ຫ້າຄົນຫຼືຫົກຄົນ? ຫ້າຄົນແລ້ວເນາະ. ເອົາ ອັນນີ້ມາໃຫ້ນີ້ ເອົາ ຂອບໃຈ ຂອບໃຈ. ຈັກຄົນນີ້ຊ່າງນີ້? ສະບາຍດີ ປະມານວ່າຫ້າ. ເອົາ ພໍດີ ຂອບໃຈ ຂອບໃຈ ພໍດີ ພໍລະອັນເລີຍ. ຂອບໃຈ ຂອບໃຈ ຂອບໃຈເດີ ໂດຍ ໂດຍ. ຊື່ແນວໃດເນາະ? ເບົາໂກ ເບົາໂກເນາະ. ໂດຍ ໂດຍ. ເບົາໂກ ຂອບໃຈ. ແບ່ງກັນເລີຍ. ເອົາ ຢູ່ດີມີແຮງ ເອົາ ໂດຍ ໂດຍ. ເອົາ ແຮງເຍີະ ແຮງໆ ໂລດໃດ ເຕີມພະລັງ ເຕີມພະລັງ ເຕີມພະລັງ. ຍັງກົບ ໄມ້ແປ້ນປູນີ້ບໍ່? ແປ້ນ ອໍ ນີ້ມັນແປ້ນແອບ. ກົບໄມ້ແປ້ນປູ ໄມ້ແປ້ນແອບນັ້ນແຫຼະພີ່ນ້ອງເອີຍ. ພີ້ແຫຼະເຮືອນເພິ່ນ ຫຼຸດລົງມາບໍ່ໄດ້ກິນເດີ. ງົບປະມານເບິດແລ້ວເດີຫັ້ນນະ. ສະບາຍດີບໍ່ມິກ? ສະບາຍດີ. ໂດຍ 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 ໂດຍ. ນີ້ແຫຼະເຮືອນລາວພີ່ນ້ອງເອີຍເນາະ ແຕ່ວ່າຍັງມີບາງສ່ວນທີ່ຍັງບໍ່ທັນໄດ້ພຽງພໍນັ້ນນະ. ແຕ່ວ່າຖ້າພໍ່ລາວມາອີກນະ ຊິໂທຫາພໍ່ລາວ ເພາະວ່າໃຫ້ລາວສັ່ງໄມ້ເນາະ. ບໍ່ເມກເລີຍ ຈັກໄມ້ອີ່ຫຍັງແຫຼະ. ໄມ້ 48 ແມ່ນ ປະມານໄມ້ 48 ແຕ່ວ່າສັງກະສີນີ້ ຕາມໄດ້ຍິນທີ່ເຮົາໂທຫາບ່າວເຈັບຫວ່າງກີ້ເນາະພີ່ນ້ອງເນາະ ແມ່ນວ່າບ່າວເຈັບເພິ່ນຊິເໝົາລວມເລີຍ ສັງກະສີຂອງເພິ່ນພີ່ນ້ອງເອີຍເນາະ. ທາງຜູ້ໃຫຍ່ຂອງເພິ່ນ ແມ່ນ ທາງຜູ້ໃຫຍ່ ທາງບ່າວເຈັບເພິ່ນພີ່ນ້ອງເອີຍເນາະ. ທີ່ເຫຼືອ ໄມ້ແປ້ນປູນີ້ມີແລ້ວເນາະ ເພາະວ່າເຮົາຖາມແມ່ເພິ່ນມາເມື່ອກີ້ເນາະພີ່ນ້ອງເນາະ ເພາະວ່າໄມ້ແປ້ນປູນີ້ໜ້າຈະພໍແລ້ວ ຍັງໄມ້ແປ້ນແອ້ມນີ້ ໄມ້ແປ້ນແອ້ມນີ້ ແປ້ນແອ້ມກັບລູກຕັ້ງນັ້ນແຫຼະ. ແມ່ນ ລູກຕັ້ງ ລົງປະຕູ ໄປ ແມ່ນ ປະມານນັ້ນພີ່ນ້ອງ. ແຕ່ວ່າເງິນທາງບ່າວໂກມີຢູ່ 2 ລ້ານ. ສະບາຍດີຜູ້ສາວ ພາກັນມາໃສ? ຮະ? ມາແຕ່ບ້ານຈຸລາ. ຈຸລາ. ໄປຫຍັງ ໄປຕະຫຼາດ ພໍດີ ໂດຍ ພໍລາວມາແລ້ວນະ ພໍດີໃຊ້ໂທເລີຍ ເພາະວ່າໄມ້ຕົວໃດທີ່ວ່າມັນຍັງເຫຼືອນະ ທີ່ວ່າມັນຍັງບໍ່ພໍ ເພາະວ່າມີງົບທາງບ່າວໂກພີ່ນ້ອງເອີຍເນາະ ມີຢູ່ 2 ລ້ານ. ໂອ້ ຫຸ່ງໃຜນີ້ເຮີ້ຍ ແມ່ນບໍ່? ໝາກຫຸ່ງອັນນີ້ບໍ່? ໂດຍ. ອໍ ຄິດວ່າໝາກຫຸ່ງພວກເຈົ້າ ຂ້ອຍລະຖ້າພວກເຈົ້າເປັນຊົ່ວໂມງຢູ່ນີ້ ບໍ່ເຫັນມາ. ເນາະ ນອນຖ້າ ເມື່ອຍນອນຖ້າ ແລ້ວກໍນັ່ງຖ້າ ເມື່ອຍນັ່ງຖ້າ ແລ້ວກໍນອນອີກ ນັ່ງຖ້າ. ໃກ້ແລ້ວເດ້ ສາວນ້ອຍກໍຊິແລ້ວແລ້ວ ຄວາມຝັນຈະຊິແລ້ວແລ້ວບາດນີ້ນີ້ ຊ່າງເພິ່ນຊ່ອຍ ຫ້າຄົນພີ່ນ້ອງເອີຍ ມື້ນີ້ເພິ່ນມາຊ່ອຍ. ໃສ່ເລີຍ ໄປເອີ້ນພໍ່ເຈົ້າມາກໍໄດ້ ໄປເອີ້ນນີ້. ແລ້ວເຮົາໂທຫາຊ່າງນີ້ ມັນເຈົ້າຂອງໄມ້ ເພາະວ່າມັນຍັງໄມ້ເດ້ທີ່ມັນເຫຼືອ ເພາະວ່າມີເງິນ ຫຼືວ່າມີງົບທາງບ່າວໂກນຳພີ່ນ້ອງເນາະ ກໍຄືມີງົບທາງບ່າວໂກ ທີແລກຫັ້ນເພິ່ນວ່າຊິໃຫ້ຊື້ສັງກະສີຊ່ອຍພີ່ນ້ອງເນາະ ແຕ່ວ່າໃນສັງກະສີນັ້ນນະພີ່ນ້ອງເນາະ ທາງຜູ້ໃຫຍ່ທາງບ່າວເຈັບແລ້ວພີ່ນ້ອງເນາະ. ສະບາຍດີ ເອີຍ ພີ່ມາທາງນີ້ ມາທາງນີ້ ໄດ້ແລ້ວບໍ່? ໂທໄດ້ແລ້ວບໍ່? ເຂົາ ໂດຍ ໂທແລ້ວບໍ່? ລອງມາຫັ້ນ ຫາຜູ້ທີ່ຈະວ່າຫັ້ນ ໄມ້ຫຍັງນະ? ໄມ້ 48 ໄມ້ 48 ໄມ້ຕັ້ງ ເພາະວ່າມີງົບ ໄມ້ລູກຕັ້ງໄປກ່ອນ 2 ລ້ານນຳຂ້ອຍ ຕອນນີ້ມີງົບ 2 ລ້ານ ຍິນບໍ່? ຊື້ໄມ້ລູກຕັ້ງໄປກ່ອນ ຊື້ເທື່ອລະໜ້ອຍ. ເບິ່ງມະລິກມັນບໍ່ເຖິງສັ່ງ. ຕົວໃດກໍໄດ້ ຕົວໄວກໍໄດ້ ຕົວຊ້າກໍໄດ້. ຕົວປູນເຂົາສັ່ງແລ້ວ ແຕ່ວ່າລາວຖືກແມັດໜຶ່ງຫັ້ນ 30 ພຸ້ນນະ. ແມັດໜຶ່ງ 30 6 ແມັດ 16 ໂຕ. 6 3 18 ໂຕໜຶ່ງ 180,000 ສັ່ງແລ້ວ ໃບລາຍການໃຫ້ລາວແລ້ວ. ເຮັດຈະໄດ້ 16 ໂຕ 16 ໂຕລູກຕັ້ງ 6 ແມັດ 6 ແມັດແລ້ວ ເພື່ອຕັດເຄິ່ງເດ້ ໄລ່ສະເລ່ຍ ສັ່ງປະແລ້ວນະ ແຕ່ມັນແມ່ນວ່າ ໃຊ້ເອີ ມັນກໍຖືກ ມັນໄມ້ຍາວ ມັນຊິແພງ. ເນາະ ຍາວມັນແພງເດ້ເຮີ້ຍ ໄມ້ຍາວ ເຂົາໄລ່ເປັນແມັດ ແຕ່ວ່າ ຖ້າໄລ່ເປັນແມັດ ເພາະວ່າໄມ້ຍາວເຂົາໄລ່ແພງ. 5 ແມັດກໍຍັງຖືກໂຕໜຶ່ງ 160,000. ອັນນັ້ນແຫຼະ 60 ເດ້. ໂອ້ຍ ໄປຊື້ຊ່ຳໄມ້ 48 ກ່ອນເນາະ. ຊ່ຳຊື້ໄມ້ 48 ຊ່ຳຕົວນັ້ນກ່ອນກໍໄດ້. ໄມ້ລູກຕັ້ງ ໄມ້ 48 ກໍໄດ້. ມື້ນີ້ກະວ່າເທົ່າໃດ? ໄມ້ 48 ຈັກໂຕບັດນີ້? ຊ່າງເພິ່ນວ່ານີ້ 35 ໂຕນະ. 35 ໂຕ ແລ້ວກໍຊິ ລາຄາໄມ້ນີ້ ນຳໝໍ້ກະເທີງນີ້ ມັນຕົກຢູ່ 90,000. ໂຕໜຶ່ງບໍ່? ໂຕໜຶ່ງ 4 ແມັດ 4 ແມັດ ໄລ່ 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 ມັນວ່ານຳຂ້ອຍເດ້ ໃນຄົນນຳ ຖ້າວ່າໂຕ 90 ໃນຂ້ອຍເຄີຍເດ້ ແບບແມ່ນລ້ານນະ. ແມ່ນລາວເຄີຍສົ່ງໄມ້ແປ້ນ ກໍເອົານຳມັນແຫຼະ. ໂຕມື້ນັ້ນເອົາມາເກັບໃຫ້. ເອີ ພໍມີເງິນຢູ່ 2 ລ້ານເນາະ. ເອົາ 22 ຊິແມ່ນ 1,980,000. ເອີ ໃຫ້ລາວໂທເອົາຕົວນັ້ນກໍໄດ້ ຕົວນີ້ເອົາໄດ້ນີ້ ໂຕໄມ້ຫຍັງແຫຼະ? 48 ໄມ້ 48 ນີ້ 48 ຕິ 90 ເສັ້ນໜຶ່ງແຫຼະ. ເອີ ຈະໂທຫາລາວໄດ້ບໍ່? ໃຫ້ໝູ່ເຈົ້າຜູ້ນັ້ນຫັ້ນນະ. ໄດ້ ໄດ້ ໄດ້. ເອີ ໂທ ໂທ ນີ້ມັນບໍ່ໄດ້ ບໍ່ໄດ້ ຖາມລະອຽດນະ. ໄດ້ ຮັບປາກໄດ້ ຮັບປາກໄດ້ ມື້ໃໝ່ມາກໍຊິໃຫ້ນ້ອງນ້ອຍເຈົ້າແຊັດຫາແລ້ວ ຫັ້ນເລີຍ FC ເທື່ອນີ້ລະຖ່າຍກ່ອນ ລະລົງແຕ່ລົດຫັ້ນນະ ຊິໃຫ້ເຫັນເລີຍ. ຖ້າມີໃໝ່ມາກໍຊິໄດ້ເຂົ້າມາຄືເກົ່າ. ນັ້ນນະ. ແຕ່ວ່າໃຫ້ໂທມື້ນີ້ ເຂົາຢາກເຫັນມື້ນີ້ ເຂົາຢາກເບິ່ງມື້ນີ້ ວ່າມັນ ເຂົາຢາກໂທມື້ນີ້ ເອີ ວ່າ ຖາມເພິ່ນແມ່ນແທ້ບໍ່ ແມ່ນແທ້ບໍ່ລາຄາຕົວນັ້ນຫັ້ນນະ. ແມ່ນບໍ່ລະ ແມ່ນແທ້ບໍ່ລາຄາ 90 ເອີ ວ່າເພິ່ນວ່າແມ່ນແທ້ ເອີ ມື້ໃດເພິ່ນຊິມາສົ່ງ ມື້ນັ້ນເຮົາກໍຊິມາຖ່າຍຕື່ມ ແຕ່ວ່າເງິນຂ້ອຍຊິມອບໃຫ້ເຈົ້າເລີຍໃນມື້ນີ້ຫັ້ນນະ ແຕ່ວ່າມັນແມ່ນລາຄາສ່ຳນັ້ນ ແລ້ວຊິເອົາ 22 ໂຕ ໂຕໜຶ່ງ. ໂອ້ ສະບາຍດີຫຼານ ອັນນັ້ນໄມ້ຕົ້ນລູກຕັ້ງຫັ້ນຊິເອົາ 35 ໂຕເນາະ. ບໍ່ ຈະຖາມລາຄາ ເອົາລາຄາ ລາຄາກ່ອນ ເທົ່າໃດເວີຍ ລູກຕັ້ງຫັ້ນຫວາ? ໄມ້ຍ່າງໃດ ຮະ? 80 ເອີ 80 ນີ້ມື້ໃດຊິໄດ້ມາສົ່ງນີ້? ມື້ນີ້ເລີຍກໍໄດ້ມາ. ໄມ້ 48 ໄມ້ 48 ໄມ້ 48 ໄດ້ຍາວ ເອົາໄມ້ຍ່າງໄດ້ເວີຍ ໄມ້ນັ້ນໄດ້. 4 ແມັດ ໄມ້ຍາງໃດ 4 ແມັດ 4 ແມັດ. ລາຄາເທົ່າໃດ? 80 ໂຕໜຶ່ງ 80 80 ໄລ່ມັນ 10 ບໍ່ຮະ ຂໍຊິໂຕໃສ່ດອກ. ທີ່ 25 ເອົາເລີຍ ເອົາເລີຍ ທີ່ 25 ເອົາເລີຍ ເອົາເລີຍ 25 ເອົາ 25 25 ໂຕ ອັນ FC ເພິ່ນເບິ່ງ. ຮັລໂຫຼ ອັນນັ້ນເອົາໄມ້ 48 25 ໂຕ. ໂຕ 80 ບໍ່? ໂຕ 80 ບໍ່? ແມ່ນ ໂຕ 80 ບໍ່? 25 ໂຕຖືກຢູ່ 2 ລ້ານເນາະ. ເອົາ 25 ໂຕ. ເອົາ 25 ໂຕ ເພາະວ່າເງິນມັນມີແຕ່ສ່ຳນັ້ນນະ ມີງົບສ່ຳນັ້ນ. ເອົາຕາມງົບອ້າຍ. ໂອເຄ ມາສົ່ງມື້ນີ້ເລີຍໄດ້ບໍ່? ໄດ້ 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 ຊິລຸກໄປຕອນນີ້ແຫຼະ. ໂດຍ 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 ເພິ່ນຮູ້ຕິ ໄມ້ຍ່າງ ໄມ້ຍ່າງ ເພິ່ນຮູ້ຕິໝ່ອງຈະຢູ່ຫັ້ນ. ຮູ້ເດ້ ມາສົ່ງນັ້ນ. ໂອເຄ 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 ໂດຍ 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 ໂດຍ. ໂອເຄ ພີ່ນ້ອງເອີຍ ດຽວມາ 25 ໂຕ ຖືກຢູ່ 2 ລ້ານ ແລ້ວກໍຊິຈ່າຍໃຫ້ເພິ່ນເລີຍ ບໍ່ຍາກ. ມີແຕ່ສ່ຳນັ້ນພີ່ນ້ອງ ທີ່ເຫຼືອເດ້ ຍັງແດ່ບັດນີ້ ຍັງ ໂອ້ ຄືກະຖາມນ້ອງນ້ອຍນະ ຍັງຢາກໄດ້ ພໍ່ນີ້ຢາກໄດ້ຍັງຕອກປະຕູຊັ້ນນີ້ແຫຼະ ແລ້ວກະຄັນໄດເດ້ ໄມ້ ເອົາທີລະຂັ້ນກ່ອນ ເອົາທີລະຂັ້ນກ່ອນ ເອົາຢູ່ເທິງກ່ອນຊະ ເອົາຢູ່ຂັ້ນກ່ອນ ແປນແອບຫັ້ນແຫຼະ ຄືຢາກໄດ້ນະ ຄັນວ່າເພິ່ນເປັນໄປໄດ້ ຄັນວ່າເປັນໄປໄດ້ກະລູກພໍ່ກະບໍ່ປະໝາດເພິ່ນດອກ ແລ້ວບໍ່ຕິ. ເພງຫຍັງມັນດັງນະ? ແມ່ງຊ່າງເພງໂຕ ໂທລະສັບເຈົ້າ ເສຍໜ້າເສຍຕາ. ແຕ່ວ່າສັງກະສີນີ້ ຂ້ອຍໄດ້ໂທທາງບ່າວເຈັບ ເພິ່ນວ່າແມ່ນວ່າເພິ່ນ ຜູ້ໃຫຍ່ທາງເພິ່ນຊິຮັບ ເພິ່ນໄດ້ບອກຢູ່ບໍ່? ໂດຍ ໂດຍ ໂດຍ. ເພາະໄດ້ຍິນເພິ່ນວ່າສັງກະສີແມ່ນວ່າທາງຜູ້ໃຫຍ່ທາງບ່າວເຈັບ ພີ່ນ້ອງເອີຍເນາະ ແຕ່ທຳອິດຫັ້ນຜູ້ໃຫຍ່ທາງຂ້ອຍເພິ່ນວ່າຊິໃຫ້ຊື້ສັງກະສີມາຊ່ອຍ ແຕ່ວ່າວັນນີ້ຫັ້ນ ຂ້ອຍມາມື້ນີ້ໄດ້ຍິນບ່າວມິກເພິ່ນວ່າ ມີຜູ້ໃຫຍ່ທາງບ່າວເຈັບແລ້ວ ຊິເໝົາລວມສັງກະສີຫັ້ນນະ ຊິເໝົາລວມ ບັດນີ້ຂ້ອຍຊິເອົາໂຕອື່ນ ຊິຊ່ອຍໂຕອື່ນ ເອົາໄມ້ແທນ. ເອົາໄມ້ແທນຫັ້ນນະ ເອົາໄມ້ 48 ຖືກຢູ່ 25 ໂຕ ພີ່ນ້ອງເອີຍ ຖືກຢູ່ 2 ລ້ານ ເພາະວ່າມີງົບຫັ້ນ 2 ລ້ານ ເພິ່ນໃຫ້ມາທາງຂ້ອຍ ທີ່ເຫຼືອກະເບິ່ງໄປອັບເດດນຳກັນຫັ້ນແຫຼະ ໂຕໃດມັນຍັງບໍ່ພໍກໍຄ່ອຍເປັນຄ່ອຍໄປນັ້ນແຫຼະ. ເຕົ້າເອີຍ ຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອກໍສາທຸນຳ. ໂດຍ ສາວນ້ອຍ ບໍ່ໄດ້ໄປຂາຍນ້ຳມັນບໍ່ມື້ນີ້? ຢູ່ວັດທອງ ໝົດເທົ່ານັ້ນຕິເນາະ. ໂດຍ ເບິດເທົ່ານັ້ນແຫຼະ. ຂອບອົກຂອບໃຈ. ໂດຍ ໂດຍ FC ໂດຍ ດຽວຖ້າແຕ່ເພິ່ນມາສົ່ງໄມ້ຫັ້ນແຫຼະ. ບ່າວໂຕະເນາະ ໂດຍ ຜູ້ໃຫຍ່ຊ່າງເພິ່ນຊ່ວຍເຫຼືອຫັ້ນນະ ເພິ່ນບໍ່ໄດ້ບອກຊື່ດອກ ອອກນາມ ດຽວຊິໃຫ້ນ້ອງນ້ອຍເພິ່ນຂອບໃຈນຳຫຼັງກໍໄດ້ ຖ້າໄມ້ເພິ່ນມາພຸ້ນແຫຼະ. ພໍ່ຂໍໂຕກ່ອນເດີລູກ. ໂດຍ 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 ໂອເຄ ໂອເຄ ໂດຍ ໂດຍ. ພາກັນມາໃສເມື່ອກີ້ນີ້? ໄປບ້ານຈຸນລາ. ຈຸນລາ. ໂດຍ. ໄປເຮັດຫຍັງ? ບໍ່ ໄປເຮັດຫຍັງຢູ່ຈຸນລາ? ໄປວຽກ. ຮະ? ໄປວຽກມີແນວ ມີແນວ. ໄປວຽກ ວຽກ ວຽກຄົນດຽວ ພໍແລ້ວຖ້າພີ່ນ້ອງເອີຍ ຖ້ານ້ອງເພິ່ນເປັນ 2 ຊົ່ວໂມງພຸ້ນແຫຼະ ຖ້າແຕ່ເຊົ້າພຸ້ນແຫຼະ ແຕ່ທ່ຽງພຸ້ນແຫຼະ ວິດຈະອອກໄປພໍດີ ຂ້ອຍເຂົ້າມາບັດນີ້ ແມ່ນມາຈາກນີ້ເຮີ້ຍ ຊ່າງເພິ່ນນີ້ ໂອ້ຍ ລະວ່າໄວຈວດຈາດທັນໃຈ ຊິໄວປານນັ້ນເນາະ. ໂຕເນາະ ລາວຢູ່ໃສ ຈຸລານີ້ບໍ່? ໂດຍ ລາວຢູ່ໃສ? ຮະ? ວິດບ້ານຕອກ. ບ້ານຕອກ ອັນນັ້ນ ຕອກສີມິງ ຄືຊິແມ່ນບ້ານ ເຂົາທາງບ້ານຕາເພງ. ບໍ່ໄກເນາະ ໄກເລີຍ. ສຸດພຸ້ນແຫຼະ ຄັນວ່າບ້ານຕອກ ກໍບໍ່ໄກ ກໍບໍ່ໄກ ກໍເມືອງເຮົານີ້ແຫຼະ ເຂົ້າທາງຂວາມືຮອດ ແຕ່ກໍໄກເດ້ແຫຼະ ບ້ານຕອກໄກເດ້ແຫຼະ. ເຂົ້າແລ້ວບໍ່? ມັນແມ່ນແລ້ວບໍ່ແຫຼະ ບໍ່ແມ່ນທາງນັ້ນນະ ກໍຢ້ານ ເລີ່ມງານເລີຍໄດ້ບໍ່? ຮະ? ເລີ່ມງານເລີຍໄດ້ບໍ່? ໄດ້ ໄດ້ ເອົາເລີຍ ເອົາເລີຍ ເອົາສະບາຍເລີຍ. ໂດຍ ໂດຍ. ຖ້າແຕ່ຊ່າງມັນມາພີ່ນ້ອງເອີຍເນາະ ຖ້າໃຫ້ອ້າຍເພິ່ນເຮັດວຽກກ່ອນ ໂອເຄ. ມາເລີຍ ມາເລີຍ ມາເລີຍ. ມາ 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 ພໍອີກບໍ່? ພໍແລ້ວ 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 ພີ້ ໄມ້ເສັ້ນ ພໍແລ້ວ ພໍແລ້ວ. ໂອເຄ ໂອເຄ. ຄັນເບຣກບໍ່ຢູ່. ເອົາ ຢູ່ແລ້ວມັ້ງສ່ຳນັ້ນ. ຮ້ອງແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 11 12 13 14 15 26 ມີ 26 ໂຕຫວາ? ອໍ 25 ໄລ່ແຕ່ 25 26 ເອົາມາເຕີມ. ອໍ ຮ້ອງ ກາປ້າວັນໄຫນ? ນີ້ລະ ປານນີ້ກ່ອນ ປານນີ້ກ່ອນ ມັນພ້ອມແນວນີ້. ນີ້ມັນລົງພີ້ ເອົາລົງເລີຍ ອ້າຍ ມັນລົງໄດ້ເລີຍນີ້. ຈັດໄປ ໄມ້ຍ່າງ ມີ 25 ໂຕ ພີ່ນ້ອງເອີຍ. ໄດ້ບໍ່? ເຮັດໄດ້ບໍ່? ນ້ອງລາວຊ່ອຍ ເອົາ ດຶງເອົາ. ມີຫຍັງ? ເອົາ ໄດ້ບໍ່? ເອົາໄປ. ລະວັງເດ້ ຄອຍປຸກເດ້. ຄອຍປຸກ. ຄ່ອຍໆ ຢ້ານໄດ້ເວີຍ. ໂອເຄ ໄດ້. ລາວວ່າໄດ້ຢູ່. ປົງພ້ອມກັນເດີລະ. ປົງໃຫ້ພ້ອມກັນເດີລະ. ຊ່າງແລ້ວ ໄປແລ້ວພຸ້ນ. ໄປ. 25 ໂຕ. ແມ່ນ. ໄດ້ດອກ ຄົນດຽວ. ຕອນແລກຖ້າເຂົາມາກັນ ຕອນເຊົ້າເລີຍ ເຂົາເລື່ອນແຕ່ມາກັນ. ວນ້ອຍມານີ້. ໂອດ. ໄປສອງເອື້ອຍນ້ອງເຮັດຊະ. ເອົາ ເອົາອອກ. ໄມ້ 48 ພຸ້ນໄປຢູ່ເບື້ອງພຸ້ນ ຢູ່ເບື້ອງນີ້ ເບື້ອງນີ້ ນີ້ ເບື້ອງນີ້ ເອີ ເອີ ໜ້ອຍໄປເລີຍວ່າຊັ້ນນະ ເຈົ້າອັນນັ້ນໄປ ເອີ ມັນຈຶ່ງບໍ່ອັນນັ້ນ. ໃຫ້ສອງນ້ອງເພິ່ນເດ້ ລະວັງທັບຕີນກັນເດີ. ຮະ ໂອເຄ ຄັກຢູ່. ເຮີ້ຍ ເປັນຕາຢ້ານເຮີ້ຍ ຢ້ານແຕ່ມັນໄຫຼໄປ. ຢ່າມັນວິດລຸມບໍ່ໄດ້ໄຫຼໃສ່ອັນນັ້ນ. ດຽວໆ ເທມັນທາງນີ້ມາ. ແຖມໃຫ້ເລີຍບໍ່ ໂຕໜຶ່ງຫັ້ນ? ເອີ ແຖມໃຫ້ ເອີ ແຖມໃຫ້ເລີຍ. ຄາວດຽວເນາະ ມາເນາະ. ຢ່າດອກ ໄມ້ມັນຢູ່ເຮືອນ. ອໍ ແປ້ນເພື່ອນເລີຍ. ແມ່ນບໍ່? ມັນໂຕໃຫ້ຊູຊູກິ ຫ້າແຜ່ນ ເພື່ອນແລ້ວມາສົ່ງ ອັນເດ້ ຮ້ອຍ ພີ່ນ້ອງເອີຍ ຖ່າຍຄລິບ ບໍ່ທັນຕົ້ນເອົາລົດ ນ້ອຍ ມານີ້. ກັບພໍ່ແຫຼະ ມານີ້ເລີຍກໍໄດ້. ນີ້ເງິນຂອງຜູ້ໃຫຍ່ເນາະ ພີ່ນ້ອງເນາະ ເພິ່ນໄດ້ໃຫ້ເບົາໂກມາຊື້ສັງກະສີ ແຕ່ວ່າສັງກະສີຫັ້ນເປັນຂອງທາງເບົາເຈັບແລ້ວ ພີ່ນ້ອງເອີຍເນາະ. ມື້ນີ້ທາງເບົາໂກກໍມາຊື້ໄມ້ 48 ເນາະ ໂຕໜຶ່ງ 80 ບັດນີ້ກະຖືກ 25 ໂຕ ພີ່ນ້ອງເອີຍເນາະ. ແລ້ວກະຊິມອບເງິນຈຳນວນນີ້ໃຫ້ນ້ອງນ້ອຍ ແລ້ວກະມອບໃຫ້ຊ່າງເພິ່ນເນາະ ພີ່ນ້ອງເນາະ. ເອົາ ແລ້ວກະມອບໃຫ້ຊ່າງເພິ່ນຕໍ່ບັດນີ້ນີ້ 2 ລ້ານ ພີ່ນ້ອງເອີຍ. ໃຫ້ລາວນັບເລີຍ. ໂອເຄ ເອົາ ຂອບໃຈກັນຊັ້ນນະ ຂອບໃຈ. ມື້ໜ້າຊິຫາໃໝ່ອີກ ໂອເຄ ຄັນມີງົບ. ຂອບໃຈຫຼາຍບັດນີ້ນີ້. ນີ້ແຫຼະເຮືອນພີ່ນ້ອງເອີຍເນາະ. ທີ່ເຫຼືອກະຍັງມີຫຼາຍຂັ້ນຕອນນະພີ່ນ້ອງເນາະ. ບັດນີ້ທາງພໍ່ເພິ່ນຍັງມີຫຍັງອີກທີ່ຍັງເຫຼືອ. ເອົາ ທີ່ຍັງມັນນີ້ນີ້ ມັນແດດມັນສ່ອງຕາ. ບັດນີ້ມັນຍັງອີ່ຫຍັງນີ້ທີ່ເຫຼືອ? ຍັງບໍ່ທັນພໍນີ້ກະຕາມພໍ່ຄິດນີ້ ເປັນໄປໄດ້ກໍຄືທາງຜູ້ໃຫຍ່ໃຈບຸນເນາະ ຕ່າງປະເທດ ແລ້ວກໍທາງ ກໍຍັງຫຼາຍຢ່າງແຫຼະ ເວົ້າ ແຕ່ວ່າຍັງນີ້ ປະຕູກໍຍັງ ເປັນແອ້ມກໍຍັງເນາະ. ແປ້ນປູມັນບໍ່ພໍແລ້ວບໍ່? ແປ້ນປູຢູ່ເທິງໂຕຈັງຫວະ ພໍແລ້ວ ພໍແລ້ວ ຂອບໃຈ. ເອີ ແຕ່ວ່າແປ້ນປູພໍແລ້ວ ບໍ່ຕ້ອງວ່າມັນຍັງ ແຕ່ວ່າແປ້ນປູພໍແລ້ວ ພໍແລ້ວ. ເອີ ແລ້ວຍັງອີກໂຕມັນຍັງບໍ່ທັນໄດ້ພໍຫັ້ນນະ ໂຕນັ້ນ ໂຕຫຼັກໆມັນ ໂຕບໍ່ພໍກໍຍັງຢາກເພີ່ມເຕີມກໍແປ້ນແອ້ມແລ້ວ ກັບ ແປ້ນແອ້ມ ວົງປະຕູ ອໍ ກັບວົງປະຕູ ຄັນໄດ ເອີ ຄັນໄດ ປັ້ນລົມນີ້ກໍຊິເອົາຊີເພັກນັ້ນເດ້ ແບບຫ້ອງນ້ຳອານຸງເດ້. ອໍ ກໍຈະໄດ້ ໂດຍ ແຕ່ວ່າຄັນວ່າຜູ້ໃຫຍ່ ໃຈບຸນ ແລ້ວກະນ້ອງ FC ເພິ່ນຊ່ວຍເຫຼືອນ້ອງນ້ອຍເນາະ. ໂດຍ ໂດຍ. ທາງຂ້າພະເຈົ້າກໍດີມົກດີໃຈຫຼາຍໆ ແຕ່ວ່າໃຫ້ແບບວ່າໃຫ້ມີສຸຂະພາບເນາະ ເຂັ້ມແຂງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ. ທາງ FC ແລ້ວກໍທາງຜູ້ໃຫຍ່ໃຈບຸນຢູ່ຕ່າງປະເທດຊ່ວຍຊັບສິນເງິນທອງເພິ່ນນະ. ໂດຍ ປີ 2026 ໃຫ້ເພິ່ນມີໂຊກມີໄຊ ອາຍຸໝັ້ນຂວັນຍືນ ໃຫ້ເຮັງປັງໆຂຶ້ນໄປ. ໂດຍ ໂດຍ. ນີ້ກໍຂໍຂອບອົກຂອບໃຈຫຼາຍທີ່ໄດ້ໄມ້ ເອົາ ເພິ່ນທີ່ຊ່ວຍມາໃຫ້ ກໍໃຫ້ຂໍບຸນຄ້ຳບຸນຊູ ໂດຍ ທັງ FC ທັງວ່າຜູ້ໃຫຍ່ໃຈບຸນ ຜູ້ທີ່ບໍລິຈາກນຳເງິນນຳຄຳໃຫ້ຊ່ວຍເຫຼືອນ້ອງນ້ອຍເຮືອນ. ໂດຍ ໂດຍ. ກໍຂໍດີໃຈຫຼາຍໆ ພໍ່ກໍໄດ້. ໂດຍ ໂດຍ. ໃຫ້ສຸຂະພາບເຂັ້ມແຂງ ໂດຍ ຕະຫຼອດໄປ. ໂດຍ ສາທຸຊະນະ. ກະປະມານນັ້ນນະພີ່ນ້ອງ. ບັດນີ້ຊິໃຫ້ນ້ອງນ້ອຍເພິ່ນຂອບໃຈເພິ່ນ ທາງຜູ້ໃຫຍ່ຜູ້ເພິ່ນເບິ່ງຢູ່ຕ່າງປະເທດ ແລ້ວກະຢູ່ໃນປະເທດລາວເຮົາເນາະພີ່ນ້ອງເນາະ. ຢາກໃຫ້ເພິ່ນຂອບໃຈ ເປັນຢູ່ແຕ່ວ່າຂອບໃຈນັ້ນນະ ເປັນແຕ່ວ່າ ເອົາ ເຈັດໄມ້ດູ ເອົາ ໂຕຈື່ຢູ່ບໍ່ ຄຳທີ່ອ້າຍເວົ້າວ່າ ເບິ່ງການຂອບໃຈ ແລ້ວກະເບິ່ງຄຳອວຍພອນ ຜູ້ໃຫຍ່ເພິ່ນ ຈື່ບໍ່? ຂອບໃຈຜູ້ໃຫຍ່ໃຈບຸນຕ່າງປະເທດ ແລ້ວກະໃນປະເທດ ທີ່ສະໜັບສະໜູນຄອບຄົວຂອງໜຸ່ມນ້ອຍຫຼາຍໆ. ໂດຍ ກະຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ດີມີສຸກ ຈົ່ງຢູ່ດີມີສຸກ ສຸກກາຍສຸກໃຈ ສຸກກາຍສຸກໃຈ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຈົ້າລ່ຳເຈົ້າລວຍ ເຮັງໆ ປັງໆ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ສາທຸ ສາທຸ. ເອົາ ບັດນີ້ທາງບ່າວໂກເອງກະໄດ້ເອົາເງິນທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ໄດ້ຝາກມາຕັ້ງແຕ່ທິດກ່ອນພຸ້ນແຫຼະ ພີ່ນ້ອງເອີຍ ແລ້ວກະຊື້ໄມ້ຊື້ຕອກຮຽບຮ້ອຍ ພີ່ນ້ອງເນາະ ແລ້ວກະຈ່າຍເງິນໃຫ້ຊ່າງຮຽບຮ້ອຍນຳ ພີ່ນ້ອງເນາະ. ຜູ້ຈ່າຍເງິນກະແມ່ນນ້ອງນ້ອຍ ແລະຜູ້ຮັບເງິນຈາກບ່າວໂກມາກະນ້ອງນ້ອຍ ແລ້ວກະໃຫ້ນ້ອງນ້ອຍຈ່າຍຕໍ່ເລີຍ ພີ່ນ້ອງເອີຍເນາະ. ເອົາ ບັດນີ້ກະທາງບ່າວໂກເອງກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະ ໃຫ້ຢູ່ດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ທັງພໍ່ແລະແມ່ ແລ້ວກະທັງຄອບຄົວ ແລະຢູ່ໃນຕ່າງປະເທດນັ້ນແຫຼະ ຜູ້ເພິ່ນເບິ່ງບ່າວໂກຢູ່ນີ້ເນາະ ພີ່ນ້ອງເນາະ. ບັດນີ້ທາງບ່າວໂກກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈເດີ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ ບາຍບາຍ.